ພໍດີຈານຈອກໄດ້ຮັບໂຈດອອກແບບເຮືອນສວນເນາະ ເປັນເຮືອນສວນທີ່ວ່າຊົງຄລາສສິກ ກໍບໍ່ແມ່ນເຮືອນສວນດອກ ເຮືອນຫຼູເລີຍນີ້ແຫຼະທຸກຄົນ. ຫຼັງຈາກຂຶ້ນໂມເດວມາແລ້ວເນາະ ເຮົາກໍມາຈັດຕົກແຕ່ງໃສ່ໄຟ ໃສ່ແມເທີຣຽວເນາະ ເພື່ອຢາກໃຫ້ເຫັນເປັນຮູບທີ່ວ່າອອກມາສົມຈິງເນາະ ນຳສະເໜີພຣີເຊັນໃຫ້ແກ່ເຈົ້າຂອງເຮືອນ. ຈະເປັນຈັ່ງໃດຕິດຕາມເບິ່ງເດີ. ເຮົາໃຊ້ Twinmotion ເນາະ Twinmotion ກໍເປັນແອັບພລິເຄຊັນເກມທີ່ເພິ່ນມາປະຍຸກໃຊ້ໃນການອອກແບບສະຖາປັດ ເຊິ່ງເປັນແອັບພລິເຄຊັນທີ່ວ່າກຳລັງຍອດຮິດເລີຍໃນຍຸກປັດຈຸບັນນີ້ ແລະ ມັນກໍເໝາະກັບຄົນທີ່ວ່ານຳໃຊ້ Mac ເນາະ ລະບົບປະຕິບັດການ OS Mac. ຈານຈອກກໍໃຊ້ຄອມ Mac ເນາະ ເອົາ Mac ມາເຣນເດີອອກມາ ກະແລ້ວເຮົາເລືອກຄຸນນະພາບຂອງວິດີໂອໄດ້ວ່າຢາກໃຫ້ວິດີໂອອອກມາມີຄວາມນຽນເທົ່າໃດ ລະດັບ HD ບໍ່ Full K ຈັ່ງໃດເນາະ ແລ້ວແຕ່ຄວາມແຮງຂອງຄອມພິວເຕີ ປະມານນີ້. ສາມາດມາໂຫຼດໃຊ້ໄດ້ຟຣີເນາະ Twinmotion ເນາະ.